ງເມືອບັດນີ້? 8 ໂມງ 9 ໂມງກໍເລີກ. ໂອ້ ເບິດແລ້ວກໍເມືອເນາະ. ແຕ່ວ່າເຂົາຂາຍຕະຫຼອດບໍ່? ບໍ່ ຜູ້ທີ່ວ່າຂາຍທາງໃນຫັ້ນແມ່ນຂາຍຕະຫຼອດຕິບໍ່? ເປັນຂາຍເສື້ອຜ້າອີ່ຫຍັງຫັ້ນເດ? ໂອ້ ຂາຍຕະຫຼອດ. ໂອ້ ແຕ່ວ່າແບບວ່າເຮົານັ່ງຂາຍນີ້ແມ່ນຕອນແລງເຮົາຊິໄປນັ່ງຢູ່ພຸ້ນເນາະ. ຕອນແລງມັນມີອີກຕະຫຼາດໜຶ່ງ. ສະແດງວ່າຄັນໄດ້ອັນເຄື່ອງແບບເຄື່ອງຂາຍອີກຕອນແລງກໍແມ່ນຍ້າຍໄປຂາຍຢູ່ພຸ້ນ. ຕະຫຼາດເຊົ້າລົງນີ້ ຕະຫຼາດແລງ. ໂອ້ ປາດຸກ ປາດຸກນາ. ບ້ານໂພນທອງ ເມືອງໂພນທອງ ແຂວງຈຳປາສັກ. ລະດູການນົກເດ້ພີ່ນ້ອງ ລົກຄົນຄັກແນ່. ເດໂຕຕິຕຸຍ ນັ່ງໆ ລຸກມາ ເອົາເງິນມາກ່ອນ. ມາກັບເອື້ອຍນຳພີ່ນ້ອງ. ແມງດາຊາດໃດຊິຂາຍ? ໂອ້ ແມງດານີ້ຂາຍຈັ່ງໃດ? ໂຕໜຶ່ງ 7,000 ກະບໍ່ແພງ ກະບໍ່ແພງ ແຕ່ວ່າມັນຫາວ່າເຮົາຊິໄດ້ກັບມື້ນີ້ບໍ່? ຄັນກັບມື້ນີ້ຫັ້ນຊິຊື້ຈັກຫ້າໂຕ ຫັ້ນແຫຼະວະ ເພາະວ່າຜູ້ທີ່ຊິກິນແມ່ນຢູ່ບ້ານ. ແມ່ນຫຍັງທາງໃນນະ? ວ້າ ມັນໄດ້ຢ້ານງູພີ່ນ້ອງ ບໍ່ຢາກປານໃດໂຕນີ້. ກູຢ້ານງູ ກູຍັງຊິມາຖ່າຍງູເນາະ. ວ້າຍ ຕາຍ ໂອ້ ມັນຊິຍ່າງໄປທາງໃດບັດນີ້? ໄປ ໄປ ໂອ້ ຕະຫຼາດບ້ານເຮົາເນາະ. ນີ້ມາກັບສາວເອື້ອຍພີ່ນ້ອງ ເພິ່ນຊື້ອີ່ສັງແດ່ແລ້ວນັ້ນນະ. ປ້າ ມີແຕ່ງູ ກູລະຢ້ານງູ. ໄດ້ແລ້ວ. ເທົ່າໃດໝາກໝີ່ຫະປ້າ? 15,000 15 ໃຫຍ່ເນາະ. ເອີ ໃຫ້ແມ່ເພິ່ນຢາກກໍໄດ້ໄປຊື້. ຢູ່ບ້ານຂ້ອຍຫັ້ນ ຊ່ຳນີ້ 20 ເດ້. ໂອ້ ຂ້ອຍຫັ້ນຢາກຖ່າຍຫຼາຍໆຢູ່ບ່ອນບາງຢ່າງນີ້ ແຕ່ວ່າຂ້ອຍຢ້ານງູ ມີແຕ່ງູ. ຂ້ອຍຫັ້ນຢ້ານງູ. ໂອ້ຍ ເຂົາຈັບຢູ່ຊີວິດອີສັງ. ໂອ້ ຂະໜາດເຂົາໃສ່ນະ ຂ້ອຍຍັງບໍ່ໃກ້ເດ້ ຄັນງູ. ເຂົາຈັບຕົວ. ໄປ ຍ່າງ. ເອົາໃຫ້ປ້າໄປກ່ອນ. ໄປ ໄປເລີຍປ້າ. ອີຫຍັງ ພາເລາະຕະຫຼາດ. ງູຫຼາຍເນາະ ຢູ່ຕະຫຼາດເນາະ. ຂ້ອຍຄິດວ່າອີສັງຢູ່ໃນອັນກະສອບນະ ຂ້ອຍພັດວ່າຢ້ານງູ. ໂອ້ ເພິ່ນເຮັດເປັນກ່ອງເປັນກ່ອງເລີຍພີ່ນ້ອງ. ແກງໜໍ່ໄມ້ກໍຫຼາຍເດີນີ້. ຜັກກາດເທົ່າໃດແລ້ວປ້າ? ເອີ ຊື້ແລ້ວເນາະ. ເອົາຫຍັງແດ່? ເອົາອີ່ຫຍັງອີກບໍ່? ຈົນບໍ່ຈື່ງາມກວ່າເກົ່າເນາະ. ແຮະ ອີ່ຫຼີນະ ໜ້າປ່ຽນເນາະ. ຈື່ຂ້ອຍຢູ່ບໍ່? ຮະ? ເບື້ອງໃດ? ເບື້ອງໃດລະ? ໂຕໃດຫັ້ນເຈົ້າ? ແມ່ນເບິດນີ້ ນີ້ ນີ້ແມ່ນບໍ່? ໂອ້ ເພິ່ນມາຂາຍໝາກໄມ້ພີ່ນ້ອງ ຜູ້ບ່າວ. ຂາຍດີບໍ່ແຕ່ລະມື້? ຂາຍດີບໍ່ແຕ່ລະມື້? ພໍໄດ້ຂາຍເນາະ. ຕະຫຼາດບ້ານເຈົ້າຄັກອີ່ຫຼີ ແບບກວ້າງໃຫຍ່. ບ້ານຂ້ອຍບໍ່ໄດ້ໃຫຍ່ສ່ຳນີ້ໃດ ຢູ່ຕາໂອດພຸ້ນ ໄປສາລະວັນ ທາງໄປສາລະວັນ ວິດສາລະວັນໄປອີກ. ເຂົາກໍພໍໄດ້ຂາຍຢູ່ ຂາຍດີ ເພາະມັນບໍ່ຫຼາຍເດ້. ຄົນຂາຍບໍ່ຫຼາຍ. ແມ່ນ. ແມ່ສ່ຽວປ່ອຍ. ຮັລໂຫຼ. ຮະ? ເທົ່າໃດກໍແສນໜຶ່ງ. ເອີ ຄືຊື້ຫຼາຍແທ້. ເອົາຈຳນວນໜຶ່ງ. ເອີ ເອົາ ເອົາ ເອົາແສນໜຶ່ງ. ລ້າງເອົາໄປໃສ່ຕູ້ເຢັນໃຫ້ປ້າແຫຼລາວກິນ. ຄືສວຍກວ່າເກົ່າແທ້ດຽວນີ້. ບໍ່ເຫັນເທົ່າໃດວະ? 2 ປີບໍ່? 2 ປີເນາະ ແມ່ນບໍ່ວ່າ 2 ປີ? ເອີ ຂາຍດີບໍ່? ຄາວແຕ່ກີ້ກັບດຽວນີ້ຕອນໃດຂາຍດີກວ່າກັນ? ໂອ້ ຕອນນັ້ນມີອັນນັ້ນເນາະ ມີຄົນຂາຍຊ່ອຍວ່າຊັ້ນ. ລູກບໍ່ນະ? ໂສດບໍ່ ຫຼືມີຜົວແລ້ວນີ້? ໂສດ ໂສດ. ເອົາບໍ່ຜູ້ບ່າວໄທ? ກໍເອົາ ກໍເອົາ. ປ້າ ລູກຊາຍເພິ່ນກໍບັກຫຼໍ່ໆນະພີ່ນ້ອງ. ຜູ້ໃດສົນໃຈ ອັນຫຍັງວະ ເຂົາເອີ້ນຫຍັງວະ ຢາກມາຮັບ ລ້ຽງຫຍັງວະ ລ້ຽງດູ ຄັນຊິວ່າພາລະກໍຄືວ່າໂພດ. ຫຍອກເດີ ຫຍອກເດີ. ເອີ ເດ້ ເພິ່ນມີລູກຊາຍແບບຫຼໍ່ແຮງພີ່ນ້ອງ ສອງຄົນ ແຕ່ວ່າເພິ່ນຍັງໂສດຢູ່. ຮ້ານເພິ່ນກະຂາຍໝາກໄມ້ເນາະ. ໝາກໄມ້ນີ້ມາແຕ່ໄທບໍ? ບ້ານເຮົາບໍ່ມີດອກເນາະ ຍາມນີ້ຫະ. ເອີ ມີກໍບໍ່ຫຼາຍເນາະ ຍາມນີ້ເນາະ. ເອີ ຕະຫຼາດບ້ານເພິ່ນພີ່ນ້ອງ ພຸ້ນນະ. ໂອ້ ຂໍຟຣີກໍໄດ້ບໍ່ນີ້? ແມ່ຄ້າຄືໃຈດີແທ້. ເອີ ບໍ່ແມ່ນຜົວເຂົາ ຜົວເຂົາຄືປ້າໄມ້ເຂົາຫວາ. ໄປ ເມືອຕິບັດນີ້ ເມືອກ່ອນເດີ. ເຮັງໆ ໝານໆ. ຍັງບໍ່ຮູ້ເທື່ອ ເບິ່ງຕົວຈິງ. ມາ ມັນດູນີ້ນະ ມັນມາແຕ່ມື້ວານຊື່ນນະພຸ້ນ ມາສອງຄືນລະນອນນີ້. ຕຳອິດຫັ້ນມາຫຼາຍຄົນ ມາກັບເຂົາອ້າຍອີ່ຫຍັງ ແຕ່ວ່າເຂົາຄາຫັ້ນນະ ເພາະວ່າວຽກຍັງບໍ່ແລ້ວ ແລ້ວກໍຍັງໄດ້ຢູ່. ຍັງໂສດ ຍັງຖ້າເຈົ້າຢູ່ຕິ. ໂອ້ ດຽວນີ້ເພິ່ນອັນນັ້ນໃດ໋ ເພິ່ນເປັນເສຍໃດ໋. ແມ່ນບໍ່? ເອີ ເພິ່ນຫາເງິນເກັ່ງ. ເມືອກ່ອນເດີ ຄັນບໍ່ທັນເມືອຊິມາອຸດໜູນໃໝ່. ເຮັງໆ ມັນມາ.